ສະເດັດ, ທ່ານຜູ້ມີກຽດ, ເພື່ອນພີ່ນ້ອງມວນຊາດທຸກໆເຜົ່າ ທີ່ຮັກແພງ ແລະ ນັບຖື. ຫຼາຍປີແລ້ວທີ່ສະມາຄົມຟ້າງຸ່ມບໍ່ໄດ້ຈັດງານບາສີຫຼວງ ແລະ ງານລາຕີສະໂມສອນເໝືອນທຸກໆປີ, ເນື່ອງຈາກພະຍາດໂຄວິດໄດ້ລະບາດຫຼາຍໆປີ, ພະຍາດທີ່ວົງເຮົາກໍໄດ້ເສຍຊີວິດສິ້ນພະຊົນໄປແປດເຜົ່າຍ້ອນພະຍາດນີ້. ເມື່ອສະຖານະການ ແລະ ເງື່ອນໄຂອຳນວຍ, ສະມາຄົມຈຶ່ງໄດ້ຈັດສືບຫາຕໍ່ປະເພນີພະລາຊະບາສີຫຼວງນີ້. ພວກເຮົາຍຶດໝັ້ນໃນວັດທະນະທຳຮີດເກົ່າຄອງຫຼັງ, ປະເພນີອັນດີງາມຂອງລາວເຮົາ, ບໍ່ປະຮີດໃຫ້ໝອງ, ບໍ່ປະຄອງໃຫ້ເສົ້າ. ໃນມື້ນີ້ພວກທ່ານໄດ້ນຳມາທູນຖ້ວຍ ເຊິ່ງພາພະລາຊະບາສີຫຼວງ ແລະ ໄດ້ຖ້ວຍພະພອນໄຊ ຄາຖາມົງຄຸນ ນຳໂດຍທ່ານພາມມະຫາລາຊະຄູ. ຂ້າພະເຈົ້າໃນນາມອົງສຳເລັດລາຊະການແຜ່ນດິນ ຕາງພະເນດພະກັນຂອງພະບາດສົມເດັດພະເຈົ້າມະຫາຊີວິດລາວ ແລະ ປະທານແຫ່ງພະຍາດຕິວົງ ລາຊະວົງລ້ານຊ້າງລາວ ແລະ ພະຊາຍາ ພ້ອມດ້ວຍພະອະນຸຊາເຈົ້າຟ້າຊາຍ ພະຍາວົງສະຫວ່າງ ແລະ ພະຊາຍາ ແລະ ສະເດັດເຈົ້າຍິງ ຟ້າຍິງດາລະວັນສະຫວ່າງ ຂໍສະແດງຄວາມໂສມະນັດປາບປື້ມທີ່ຍິນດີເປັນຢ່າງທີ່ສຸດ. ຂໍນ້ອມຮັບເອົາພາພະລາຊະບາສີຫຼວງນີ້ ແລະ ຂໍຂອບໃຈນຳພວກທ່ານຢ່າງເລິກເຊິ່ງ ເໝືອນດັ່ງທີ່ໄດ້ເຮັດມາທຸກໆປີ. ຂ້າພະເຈົ້າຂໍຖືໂອກາດນີ້ສົ່ງພະລາຊະສານໄປເຖິງພີ່ນ້ອງລາວເຮົາທຸກໆເຜົ່າ ທຸກມຸມໂລກ. ສະຖາບັນລາຊະວົງລ້ານຊ້າງຮົ່ມຂາວ ແມ່ນຍຶດໝັ້ນສະເໝີນະໂຍບາຍໂຮມລາວພາຍໃຕ້ປະຊາທິປະໄຕ ຂອງພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວັດທະນາ. ພວກຂ້າພະເຈົ້າໄດ້ຕິດຕາມສະຖານະການໂລກກ່ຽວກັບລາວບໍ່ໄດ້ຂາດ, ດັ່ງທີ່ທຸກທ່ານຊາບແລ້ວ, ກຳລັງມີເສິກລະຫວ່າງຣັດເຊຍ ແລະ ຢູເຄຣນ. ໄດ້ເຫັນວ່າກຸ່ມຜູ້ນຳລາວປັດຈຸບັນໄດ້ເຂົ້າຂ້າງຣັດເຊຍ, ຫ່າງອອກຈາກນະໂຍບາຍເປັນກາງທີ່ປະເທດລາວເຮົາໄດ້ເຄີຍປະຕິບັດມາ. ທາງດ້ານເສດຖະກິດ, ປະເທດລາວຕົກຢູ່ໃນຂຸມວິກິດເງິນເຟີ້ ອອກຍັງບໍ່ໄດ້ເທື່ອ. ປະຊາຊົນເດືອດຮ້ອນຫຼາຍ. ທາງການເມືອງກໍຍັງແມ່ນລັດທິຄອມມິວນິດຜະເດັດການຄວບຄຸມຢູ່, ແຕ່ປະຊາຊົນຍັງຮຽກຮ້ອງຫາປະຊາທິປະໄຕສະເໝີມາ. ຢູ່ນອກປະເທດນີ້, ຂ້າພະເຈົ້າພ້ອມດ້ວຍພັນລະຍາ ແລະ ຄະນະປະຕິບັດຕາມເຄີຍທ່ຽວໄປຢາມຖາມຂ່າວພີ່ນ້ອງຊາວລາວເຮົາ ຕາມຄວາມທູນເຊີນພວກເຮົາ. ຂ້າພະເຈົ້າເອງທີ່ສະຫະລັດອາເມລິກາ ແລະ ປະເທດອື່ນໆ. ເທື່ອນີ້ແມ່ນມາເມືອງຝຣັ່ງມາຫາພວກທ່ານ. ທຸກຄັ້ງການພົບພໍ້ກໍແມ່ນເຕັມດ້ວຍບັນຍາກາດອັນອົບອຸ່ນ ແລະ ຮັກແພງ. ພີ່ນ້ອງຮ່ວມຊາດທຸກໆເຜົ່າ ທຸກທ່ານ ທຸກໆມຸມໂລກ, ໃນໂອກາດວັນສັງຂານ ຂຶ້ນປີໃໝ່ ປ່ຽນລາສີເປັນປີມະເສັງ ພຸດທະສັກກະລາດ 2568 ຂ້າພະເຈົ້າໃນນາມອົງສຳເລັດລາຊະການແຜ່ນດິນ ຕາງພະເນດພະກັນຂອງພະບາດສົມເດັດພະເຈົ້າມະຫາຊີວິດລາວ ຂໍປະສິດປະສາດພອນໄຊປີໃໝ່ໃຫ້ແດ່ທຸກໆທ່ານ, ຈົ່ງປະສົບແຕ່ຄວາມຢູ່ເຢັນເປັນສຸກ, ຄວາມທຸກຢ່າໄດ້, ຄວາມໄຂ້ຢ່າມີ. ຂໍໃຫ້ໄດ້ສົມດັ່ງຄວາມມັກຄວາມປາດຖະໜາ ສຸກຖິ່ນທຸກປະການເທີ້ນ. ອາຍຸ ວັນໂນ ສຸຂັງ ພະລັງ.